ສາຍຈວດເນາະ. ໂອ້ຍ ພໍຈັ່ງວ່າຈວດອີ່ຫຼໍນີ້. ໂດຍໆ ເອົາ ອັນນີ້ບິນ ອັນນີ້ເນາະ. ແມ່ນ. 1 ລ້ານ. ຈໍເຮົາມືດບໍ່ນີ້ ສັນຍານບໍ່ດີບໍ່ເນາະ. ເອົາລົງນີ້ແລ້ວ ບັດຊ່າງເພິ່ນເຮັດນີ້ ດຽວເພິ່ນໂຈມເອົາ. ເອົາ ລະວັງແຕ່ເດັກນ້ອຍເດ້ນີ້ ເຕະເຂົ້າໄປ. ໃສ ອໍ ໂທ້ ເດືອມມາກ ເປັນດີນີ້. ເອົາ ມາເດີພີ່ນ້ອງເດີນີ້. ມື້ວານນີ້ເພິ່ນບໍ່ມີຄົນຂັບລົດ ເພາະວ່າທາງນ້ອງເຈມເພິ່ນໄປແກ່ມັນພີ່ນ້ອງເອີຍ ເລີຍບໍ່ວ່າງ. ມື້ນີ້ຢ້ານໄດ້ໂຊເຟີຜູ້ຍິງຢູ່ເບິ່ງນີ້ເນາະ. ເອົາ ສະບາຍດີພີ່ນ້ອງ FC ນຳກັນອີກຮອບໜຶ່ງເດີພີ່ນ້ອງເດີເນາະ. ເບິ່ງກ່ອນ ໃສ່ເສົາເຮືອນເຮົານີ້ເນາະ. ເຮີ້ຍ ໄລ່ບໍ່? ໂອ້ ເອົາ ເບິ່ງເດີ ເບິ່ງເດີ. ອັນນ່າ ເຮັດແນວໃດ ເຮົາເຈືອງເອົາລົງໃສ? ລົງນີ້ ລົງນີ້ເນາະ. ລົງນີ້ກໍໄດ້ ເອົາ ລົງນີ້ແຫຼະ. ພໍ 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 ລົງນີ້ແຫຼະ ບໍ່ໄດ້ໃຫ້ເພິ່ນໂຈມເອົາເນາະ ເພາະວ່າມັນຕິດເຕັນເດ້. ໂອ້ ເອົາ ມາເບິ່ງໃກ້ໆ ເພິ່ນ. ສາຍຈວດເນາະ. ໂອ້ຍ ພໍຈັ່ງວ່າຈວດອີ່ຫຼໍນີ້. ໂດຍໆ ເອົາ ອັນນີ້ບິນ ອັນນີ້ເນາະ. ແມ່ນ. 1,840,000 ກີບ. ອ່ະ ດຽວຈຶ່ງເບິ່ງລາຍການນຳກັນ ໄປເບິ່ງ ເອົາເຄື່ອງລົງກ່ອນ. ເຮືອນສວນ ງາມບໍ່? ງາມ ເຮັດເຮືອນສວນແຮງຄັກ. ຄັນວ່າຢູ່ເຮືອນສວນແບບຮິມໜອງສະໜອງຫຍັງເນາະ ແບບນີ້ເໝາະຢູ່ໄດ໋ເນາະ. ລ້ຽງປາ ລ້ຽງເປັດ ລ້ຽງປາ ລ້ຽງປູ ລ້ຽງໄກ່ ເນາະ ຄັນລາວຢາກລ້ຽງ. ຢາກໄດ້ນີ້ ໜອງນີ້ບໍ່ໄດ້ເດ້ນີ້ເນາະ. ບໍ່ໄດ້ເດ້ ຂອງເຂົາເຈົ້າເດ້. ເສົາເຮົານີ້ 2 ແມັດ 50 ເນາະ 2 ແມັດ 50. ສາມຂໍ້ເນາະ. ໂອເຄ ອ່ະ ດຽວໂອນເລີຍກໍໄດ້ເນາະ ຍ້ອນວ່າເພິ່ນ ອັນນີ້ເພິ່ນມາສົ່ງນະ ເພິ່ນພາເມືອເລີຍເດ້ນີ້. ໄດ້ສະແກນໃນນັ້ນ ສະແກນຢູ່ນີ້ໄດ້ບໍ່? ມີຢູ່ໃນຫັ້ນແມ່ນບໍ່ ລະບົບດຽວນີ້ນະ. ໂອ້ ເນາະ ຈວດເນາະ ເອົາອີກແລ້ວ QR ຢູ່ນີ້ເດ້ບໍ່? ຄັກໆໆໆ ເຮົາຄືບໍ່ມີເນາະ. ເນາະ ສັ່ງເຂົາເຈົ້າເຮັດໃຫ້ເດ້. ເຮົາບໍ່ມີທຸລະກິດຫຍັງນະກ່ອນນີ້. ອັນນີ້ຕ້ອງເຮັດສັ່ງພິເສດເດ້ນີ້ເນາະ. ໃສ ຈໍເຮົາມືດບໍ່ນີ້ ສັນຍານບໍ່ດີບໍ່ເນາະ. ເອົາລົງນີ້ແລ້ວ ບັດຊ່າງເພິ່ນເຮັດນີ້ ດຽວເພິ່ນໂຈມເອົາ. ໂອເຄ ເອົາ ກໍລຸ້ນນີ້ບໍ່ໄດ້ໃຫຍ່ປານໃດເນາະ. ລຸ້ນນ້ອຍສຸດ 1,800,000. 40000 08. ເຫັນບໍ່ ບັງຄະລາມກິນບໍ່ນີ້? ໄດ້ເດີ ໄດ້ແລ້ວ. ດຽວໆໆ ເອົານີ້ກ່ອນໄດ໋ ແປັບໜຶ່ງໄດ໋. ເອົາເງິນກ່ອນບໍ່? ຂ້ອຍບໍ່ໂອນໃຫ້ໄດ໋ ເອົາເມືອເດີນີ້. ໃສ ກົດຜິດກົດຖືກເດີ ແປັບໜຶ່ງເດີ. ຕາລາຍເລີຍຂ້ອຍກະ ໃສ່ຫິວເຂົ້າບໍ່? ໄດ້ຈຶ່ງໄດ້ມາສົ່ງ ບໍ່ມີຄົນສົ່ງ. ຮະ? ລູກຫຼັບແລ້ວມາສົ່ງໄດ້ ບໍ່ມີຄົນ. ອັນນ່າ ທາງອັນນ້ອງເຈມເພິ່ນບໍ່ຢູ່ບໍ່? ໄປແກ່ມັນບໍ່? ແກງມັນເນາະ. ເອົາທຸກຢ່າງເນາະ ເຮົາເປັນຈັ່ງລວຍ ທຸລະກິດເພິ່ນນີ້ ທຸກຢ່າງ ອຸປະກອນກໍ່ສ້າງມີຄົບເບິດເລີຍ. ບໍ່ ດີແລ້ວເນາະ ຊ່ອຍກັນ. ເອົາແລ້ວ ຄືໂອນບໍ່ໄດ້ເຮີ້ຍນີ້. ເປັນຢູ່ເດ້ນີ້. ຮຽບຮ້ອຍ. ສະແກນບໍ່ໄດ້ບໍ່? ເພາະຂ້ອຍກົດລະຫັດຜິດ. ໂອ້ຍ ຢູ່ເດີ ຈະມອງເບີເລີຍຊ່ວງນີ້ ຝົນກະຕົກແດ່. ມັນຕັ້ງຄຳຖາມຫຼາຍໂພດ ມັນ ອ່ານ 1,840,000 ຄູນ 8 011 ອ້າວ ບໍ່ໄດ້ເດີເຮີ້ຍ ເປັນຫຍັງອັນນີ້? ດຽວໆ ຍິງໃໝ່ກ່ອນເດີ ແປັບໜຶ່ງເດີ. ເອົາຂຶ້ນລົດດີໃຈ ເອົາຂຶ້ນລົດ ເອົາຂຶ້ນລົດ. ມັນຕາມມາບໍ່ນັ້ນ? ຫຶ ໃສ? ມາເຮົານີ້. ໂອ້ ຂະໜາດຂີ່ລົດກໍຍັງຕາມມາເນາະ. ໃກ້ໆນີ້ມັນເຫັນ ມັນກໍໄປນຳ. 1,840,000. ແຕ່ເກົ່າເຂົາເຈົ້າຢູ່ເຮືອນຫຼັງນີ້ບໍ່? ແມ່ນ ແຕ່ກ່ອນນີ້ນອນດັງໂຕນີ້ ໂຕນີ້ພໍໄດ້ດັງ ສາມໄດ້ໂຕນີ້ກ່ອນຫັ້ນນະ. ເອົາ ໄດ້ແລ້ວບາດນີ້ ເດີ ອັນນີ້ເດີ ໂອນໄປເດີ. ໂດຍໆ ເນາະ ໄດ້ເດີ. ໂອເຄ ເອົາ ຂອບໃຈຫຼາຍໆ. ອ່ະ ໂອນໃຫ້ເດີພີ່ນ້ອງເດີ 1,840,000 ກີບເນາະ. ອ່ະ ມາເບິ່ງໃກ້ໆນຳກັນອີກກ່ອນ ເປັນຈັ່ງໃດເນາະ ທໍ່ເຮົາ ຄືຢູ່ບໍ່? ເຫຼັກກໍໜາດີເນາະ ເຫຼັກ ແຕ່ວ່າເພິ່ນໃສ່ສາມເສັ້ນ. ອັນນີ້ແຫຼະ ເສົາຫ້ອງນ້ຳ ພໍໄດ້ຕັ້ງ ເພາະວ່າຖ້າເຮົາບໍ່ມີເສົາແລ້ວຢ້ານມັນລົ້ມນະພີ່ນ້ອງ ມັນລົ້ມມັນຫຍັງ ເທື່ອດິນມັນຊຸບມາແລ້ວ ແຄ່ໃນໂຕນີ້ມັນມີ ມັນຍຶດ ແລ້ວກໍຊິເອົາເຫຼັກນຳຫັ້ນແຫຼະ ຈັກປະມານສີ່ ຫ້າ ຫົກເສັ້ນ ກັບເຫຼັກຕອກນຳ ເພາະວ່າຊິເທຄານຍຶດນຳເລີຍ ເທຄານໄວ້ ກໍກໍ່ຂຶ້ນບາດນີ້. ແຕ່ວ່າລະວັງໂຕນີ້ເດີເຈືອງເດີ ເດັກນ້ອຍມາເຕະເຂົ້າໄປນີ້ ປາໂທ້ ວ່າແຕ່ເດັກນ້ອຍແຫຼະເນາະ ເຈົ້າຂອງເຮືອນມາໂດດ. ເມືອແລ້ວບໍ່ນ້ອງສາວເຈົ້າ? ຍັງ. ປຸເດ້. ເອົາເລີຍ. ລາວອາບນ້ຳບໍ່ເຈົ້າ? ເຮີ ອາບນ້ຳໃຊ່ນະ? ຢູ່ຫ້ວຍ. ອາບນ້ຳຫ້ວຍ ໄປອາບນ້ຳຫ້ວຍ. ອັນແລ້ວ ອັນຄືເວົ້ານັ້ນ ເຈົ້າເຮັດໝ່ອງຂ້າງໆນີ້ກໍໄດ້ເດີ. ໂດຍ. ໝ່ອງອາບນ້ຳນະ ເຮົາເອົາຜ້າກະຈາດນີ້ຂັງໄວ້ບາດນີ້. ເອົາທໍ່ ເອົາອັນກະຖາງນັ້ນໄປພຸ້ນ ຊື້ສາຍຢາງມາດຶງໄປພຸ້ນເລີຍ. ໂດຍ. ຖອດໂລດເສື້ອບາດນີ້ ບໍ່ມີໃຜເຫັນດອກ. ອ່ະ ມາເບິ່ງທໍ່ນຳກັນອີກ. ເອົາ ຝາເຮົາຢູ່ໃສນະ? ຄືບໍ່ມີຝາ? ໂອ້ ຢູ່ພຸ້ນເນາະ. ໂອ້ຍ ຊະ ເອົາ ກະຊາມນີ້ແຫຼະພໍດີເນາະ ບ່າວບຸນເນາະ ເພາະວ່າທາງຄອບຄົວນ້ອງເພິ່ນກະບໍ່ໄດ້ຫຼາຍຄົນນະນະ. ເຕັມເນາະ. ແຕ່ວ່າຖາມວ່າເຕັມນີ້ ໂອ້ຍ ບໍ່ເຕັມ ບໍ່ເຕັມ ເພາະວ່າມັນ ດິນມັນຊຶມລົງຢູ່ແລ້ວເນາະ. ອັນນີ້ໜ້າ 80 ຍາວນີ້ 50 ເຊັນ ອັນນີ້ພີ່ນ້ອງ ທໍ່ນີ້ ດີພໍງາມແລ້ວ ຊ່ຳນີ້ແຫຼະ. ເອົາເນາະ ດຽວອັນເບິ່ງລາຄານຳກັນ. ທໍ່ວິດເນາະ ເພິ່ນຮ້ອງທໍ່ວິດ ທໍ່ໂຕນີ້ເດີ ທໍ່ວິດເນາະ 230,000 ກີບ ມີຢູ່ສາມ ພີ່ນ້ອງເອີຍ ກະ 690,000 ກີບນີ້ ສາມຢ່າງ ໜຶ່ງ ສອງ ສາມ one two three ສາມ ແລ້ວກະຝາ ຝ ານີ້ໜຶ່ງອັນເນາະ. ໂດຍ. 150,000 ກີບ. ນີ້ໆ ຝາໂຕນີ້ ນີ້ໆ ຝານ້ອຍໆນີ້. ເອົາ ຕໍ່ເສົາມາບາດນີ້ເນາະ ເສົານີ້ກະມີຢູ່ສີ່ ຕົ້ນລະ 250,000 ກີບ ລວມ 1 ລ້ານກີບພໍດີ ແມ່ນບໍ່ເຈືອງ? ໂດຍ. ເອົາ ລວມເງິນທາງນີ້ກະເບິດໄປ 1,840,000 ກີບ. ບິນໂຕນີ້ດຽວບໍ່ເຊງຊິເກັບໄວ້ພີ່ນ້ອງເອີຍ ທຸກຂັ້ນຕອນຈະເກັບໄວ້ລວບລວມເນາະ ເພື່ອມີພີ່ນ້ອງ FC ເພິ່ນຖາມມາວ່າ ຢາກສ້າງຫ້ອງນ້ຳໃຫ້ຄອບຄົວໃດຄອບຄົວໜຶ່ງ ກະຊິໄດ້ສະຫຼຸບຍອດໂຕນີ້ ແລ້ວກະແຈ້ງເພິ່ນວ່າງົບປະມານໂຕນີ້ເທົ່ານັ້ນນະພີ່ນ້ອງ. ແຕ່ວ່າຄ່າສ້າງນີ້ເຮົາຍັງບໍ່ທັນໄດ້ຄຸຍ ຄືຍອດທີ່ທາງໝູ່ຊຽງມີໃນຕອນນີ້ ທັງພໍ່ວັນດີ ແລ້ວກະທັງພໍ່ຫຍັງເກາະ ບໍ່ເຈືອງ? ພໍ່ບຸດ ແມ່ນ. ສອງທ່ານເນາະ ສອງຄອບຄົວເນາະ. ໂອ້ຍ ພີ່ນ້ອງ ຈຳຊື່ເພິ່ນບໍ່ໄດ້ແລ້ວ ໂທດຫຼາຍໆ ພີ່ນ້ອງເນາະ. ແຕ່ວ່າເປັນ FC ຢູ່ຝຣັ່ງເສດເນາະ ເພິ່ນກໍເປັນຄົນໄທນີ້ແຫຼະ ພີ່ນ້ອງ. ເພິ່ນຝາກມາ 5 ລ້ານກີບ ແລ້ວກໍທາງພໍ່ວັນດີນະ 5 ລ້ານກີບເນາະ. ແຕ່ວ່າຍອດມື້ນີ້ນີ້ ທີ່ເຮົາເຫັນ ທີ່ເຮົາມອບໃນຕອນນີ້ນີ້ ເອົາມາກ່ອນກະເປັນເງິນຂອງທາງພໍ່ວັນດີເດີພີ່ນ້ອງເດີ. ພໍ່ວັນດີຈົກອອກໄປແລ້ວ 1,840,000 ກີບ ແຕ່ກໍຍັງເຫຼືອຢູ່ອີກບາດນີ້ເນາະ. ແຕ່ວ່າເຮົາຂຶ້ນມາກ່ອນແລ້ວພີ່ນ້ອງເອີຍ ຈັ່ງມາຕິດຕາມເບິ່ງນຳກັນຍາວໆ ເພາະວ່າມື້ນີ້ອາດຈະໄດ້ເດີນທາງແລ້ວບາດນີ້ພີ່ນ້ອງເນາະ. ເມືອບ້ານເມືອຊ່ອງກ່ອນພີ່ນ້ອງເອີຍ ຫາລູກຫາເມຍກ່ອນ ຫາລູກຫາເຕົ້າກ່ອນ ບໍ່ໄຫວແລ້ວພີ່ນ້ອງເອີຍ. ອ່ະເນາະ ກະໂຕນີ້ຈັດແຈງເບິ່ງເດີຫຼ້າເດີ. ໂອ້ ມັນແດມເດ້ໂຕນີ້ນີ້ ມັນຊິດຂຶ້ນມາພີ້ໄປຫຍັງເນາະ. ອຶບ ເອົາ ລະວັງແຕ່ເດັກນ້ອຍເດ້ນີ້ ເຕະເຂົ້າໄປນີ້ ໂອ້ຍ ອຸກອັງມະໂນນັງແຫຼະພີ່ນ້ອງ ເຈັບແສບຄືຫຍັງເດ້ນີ້. ອັນວ່າທາງແຮ່ເຮົານີ້ບໍ່ໄດ້ສັ່ງແລ້ວພີ່ນ້ອງ ແຮ່ເອົາໂຕນີ້ເຫຼືອອີກ ເພາະວ່າໃຊ້ແຕ່ເທພື້ນກັບເທຄານ ເຫຼືອອີກ ເອົາແຕ່ຊາຍມາບາດນີ້ນະ ລອບໜ້າເອົາແຕ່ຊາຍມາກັບດິນບລັອກ ແລ້ວກະປະຕູໜ້າຕ່າງ ແລ້ວກະກັບໄມ້ ແລ້ວກະກັບຫຼັງຄາເນາະ. ຕິດຕາມເບິ່ງນຳກັນພີ່ນ້ອງ ຍອດຈຳນວນທີ່ຍັງເຫຼືອຢູ່ ຊິສັ່ງມາເບິດ ແລ້ວກະຖ້າວ່າເຫຼືອກໍແມ່ນວ່າຄ່າສ້າງເນາະ ຖືວ່າບໍ່ເຫຼືອກໍຈັ່ງເຮົາພູດຄຸຍແຈ້ງພີ່ແຈ້ງນ້ອງນຳກັນນັ້ນແຫຼະພີ່ນ້ອງເນາະ. ເບິ່ງແຍງນຳກັນເດ້ພີ່ນ້ອງ ເພາະວ່າທາງນ້ອງເພິ່ນກໍຕັ້ງມົກຕັ້ງໃຈ ເພາະວ່ານ້ອງເພິ່ນກໍຢາກໄດ້ເພື່ອຄວາມສະດວກສະບາຍທາງຄອບຄົວນີ້ແຫຼະພີ່ນ້ອງເນາະ. ໜຶ່ງມາກໍເມຍກໍທ້ອງແລ້ວ ໄດ້ເດືອນປາຍ ສອງເດືອນແລ້ວເນາະ. ໂດຍ. ກໍບວກກັບທາງທີມງານເຮົາມາແດ່ແຫຼະພີ່ນ້ອງ ໄປມາຫາສູ່ ອາດຈະໄດ້ເຂົ້າຫ້ອງນ້ຳຫ້ອງໃນຢູ່ນີ້ ເພາະວ່າຕອນນີ້ກະ ມື້ເຊົ້ານີ້ກໍແລ່ນເຂົ້າເຮືອນຂອງທາງນ້ອງສອນ ມື້ເຊົ້ານີ້ກະໄຄແດ່ຈັກໜ້ອຍ ພໍໄດ້ມີແຮງແດ່ເນາະ. ແນວໃດເນາະ ບິນໂຕນີ້ ຖ້າໃຫ້ເອົາມອບໃຫ້ເຈົ້າ ແລ້ວເຈົ້າເກັບໄວ້ໄດ້ຢູ່ບໍ່ລະ? ມີໝ່ອງໄວ້ຢູ່ບໍ່? ຢ້ານມັນລືມ. ລືມບໍ່? ໂດຍ. ນີ້ໃນໄລຊະນີ້ ເອົາ ບໍ່ເປັນຫຍັງ ດຽວບໍ່ເຊີງຊິເກັບໄວ້ໃນລົດເນາະ. ໂດຍ. ເກັບໄວ້ໃນລົດ ແລ້ວລວມໆເລີຍພີ່ນ້ອງ ແລ້ວຈັ່ງມາສະຫຼຸບຍອດນຳກັນ ເພາະວ່າທຸກເທື່ອທີ່ເຮົາມາມອບມາຫຍັງ ເຮົາຈະເກັບບິນໄວ້ ແລ້ວກໍຈັ່ງຊິມາສະຫຼຸບຍອດນຳກັນ ແລ້ວວ່າເບິດເທົ່ານັ້ນເທົ່ານີ້ນຳກັນເນາະ. ໂອ້ໂຫ ຄົນທ້ອງຄົນໄສ້ກໍບໍ່ຢູ່ບໍ່ເປັນນີ້ເນາະ ນີ້ເນາະ. ໂອ້ຍ ເອົາ ສະບາຍດີເດີທາງໃນນະເດີ. ເຮັດຫຍັງຫັ້ນນະ? ຮະ? ໂອ້ ເກັບຟືນ ເກັບຟືນ ຕຽງຟືນໄວ້ເນາະ. ໂດຍ. ກະເປົາຫຍັງ ສະ ຖົງຍັງຊີບຫຍັງອັນນີ້ນະ? ກະເປົາອັນນັ້ນໄປເອົາແຮງເຂົາ. ກະເປົາເອົາແຮງບໍ່? ໂດຍ ແລ້ວກໍໃສ່ເຂົ້າໃສ່ນ້ຳ. ໃສ່ເຂົ້າໃສ່ນ້ຳ ແນວຢູ່ແນວກິນເນາະ. ໂອ້ ຮູ້ຈັກເນາະ ຊ່ອຍກັນພີ່ນ້ອງ. ຄັນບໍ່ລຽງ ຄັນວ່າບໍ່ລຽງໄວ້ນີ້ ຮົກໄດ໋ນີ້. ໂດຍ. ຄັນເຮົາລຽງທ່ອນໄວ້ນີ້ກໍງາມນີ້ ເຫັນບໍ່ນີ້? ໂດຍ. ຄັກຢູ່ ຄັກຢູ່. ອ່ະ ທາງທໍ່ເຮົາຮຽບຮ້ອຍແລ້ວເນາະ. ໂດຍ. ເອົາມາເບິ່ງນຳກັນອີກຈັກໜ້ອຍພີ່ນ້ອງ. ໃສ ອໍ ໂທ້ ເດືອມມາກ ເປັນດີໆນີ້. ໂອ້ ຢ້ຽມ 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 ຢ້ຽມເລີຍ ສຸດຍອດເລີຍພີ່ນ້ອງເອີຍເນາະ. ອັນນີ້ແຫຼະຄືຄົນຢາກໄດ້ ຢາກສ້າງ ຢາກມີ ຖ້າມີໂອກາດແລ້ວເຮົາກໍເລີ່ມເຮັດຫັ້ນແຫຼະເນາະ. ໂດຍ. ຖ້າເຮົາບໍ່ເຮັດເຮົາກໍບໍ່ໄດ້ແຫຼະພີ່ນ້ອງ. ດີແຕ່ວ່າທາງນ້ອງເພິ່ນນີ້ເປັນຄົນບອກງ່າຍສອນຟັງ ບອກຫຍັງໄດ້ເຮັດ ຫຍັງໄດ້ເຮັດເດີພີ່ນ້ອງເອີຍ. ບາງຄົນບາງເຄສນີ້ ໂອ້ຍ ມື້ນີ້ເຈັບທ້ອງເດ້ ມື້ອື່ນໄປ ຂ້ອຍບໍ່ນັ້ນແຫຼະ ມັນບໍ່ໄດ້ໄປຊັ້ນນະພີ່ນ້ອງເອີຍ. ອັນນີ້ຄືຢາກໃຫ້ນ້ອງເພິ່ນສ້າງພື້ນຖານ ແລ້ວກະມັນເປັນຂອງເຮົາເອງເນາະ ກໍຄືອ້າຍເວົ້າແຕ່ລະທີ່ຜ່ານມາແຫຼະ ມັນກໍເລີຍກາຍເປັນວຽກງານຕັ້ງແຕ່ເຮົາເລີ່ມປຸກສ້າງມາແຫຼະ ເຮັດເຮືອນເຮັດຊານ ອີ່ຫຍັງຕ່າງໆ ມັນລາບລື່ນເນາະ ເຫັນບໍ່? ເຮົາເບິ່ງປະຄັບປະຄອງຊ່ອຍກັນ ແລ້ວກໍໜຶ່ງມາກໍຄືຊັບທາງຜູ້ໃຫຍ່ FC ເພິ່ນຊັບພອດມາ ແລ້ວກໍບວກກັບອ້າຍນີ້ກໍທຸກຂັ້ນຕອນເຮັດວຽກເຮັດງານນີ້ ເຮົາບໍ່ຢາກໃຫ້ມັນຂາດ ຄືວ່າເຮົາໃສ່ໃຈນີ້ ເອົາງ່າຍໆຊະເນາະ ທຸກຢ່າງ ທຸກສິ່ງທຸກຢ່າງເຮົາໃສ່ໃຈ ໃສ່ຄຸນນະພາບ. ໂດຍ. ຖ້າເຮົາບໍ່ເຮັດນີ້ ມັນກໍ ມັນຊ້າວັນເວລານີ້ກະ ຜູ້ເບິ່ງຜູ້ຊົມ ຜູ້ດູແລ ຜູ້ເພິ່ນມອບໝາຍມອບງານໃຫ້ກະ ເພິ່ນກໍອາດຈະ ໂອ້ຍ ບໍ່ຄັກບໍ່ແນ່ປານໃດເນາະ. ຊຶ່ງມາມື້ນີ້ກະນີ້ແຫຼະພີ່ນ້ອງ ເຮົາເຫັນຂັ້ນຕອນຊ່ຳນີ້ກະໂອເຄແລ້ວພີ່ນ້ອງເນາະ ຄັກແລ້ວ ຄັກແລ້ວ. ໄປ ຄືກິ່ນຫອມແທ້ນີ້ບໍ່? ບັງຄະລາມເດ້ບາດນີ້. ເອົາ ດຽວບິນນີ້ເກັບໄວ້ກ່ອນເນາະ ດຽວຈັ່ງອັນນີ້ ບັງຄະລາມນີ້ຫອມເດ້ ຫອມເດ້ນີ້ ປີ້ງຄັກແລ້ວ ປີ້ງກັນ. ທຸບໄດ້ບໍ່ເຮົາ? ມັນຫາຕ້ອງໄດ້ຄັ້ງໜຶ່ງ. ເອີ ທຸບລົງໄດ້ ຫິວເຂົ້າເດ້ເນາະ. ເຮັດແນວໃດເຈືອງນີ້? ທຸບແລ້ວບໍ່? ທຸບໃສ່ນີ້ແລ້ວບໍ່? ຫື ເນາະ ມາໄດ໋. ເດ້ນະ ແຕກເດ້. ບໍ່ ໄມ້ນີ້ຕັ້ງງ່າຍເນາະ. ຖ້າອ້າຍຂຶ້ນມາລອບໜ້ານີ້ ທັນຢູ່ບໍ່ໄມ້ໂຕນີ້ນີ້? ທັນຢູ່ ຄັນໄດ້ຂຶ້ນເຮືອນພໍ່ເຖົ້າ. ທັນບໍ່? ໂດຍ. ຕັດ ໂອ້ຍ ຕັດໜ້ອຍກໍປະມານສາມລຳນີ້ກໍໄດ້ຫຼາຍແລ້ວ ເນາະ. ໂອ້ຍ ໄມ້ຍາວ ເພາະມັນເປັນເຈ້ຍໄດ້ບໍ່ບຸນເນາະ. ເຈ້ຍ ຄັກໄດ້ນະ ນີ້. ເອົາ ບໍ່ມີຊ້ຳ ຕົວນີ້ບໍ່ ກຳລັງເຍາະ ມັນຍັງຮ້ອນເດ້ ມັນບໍ່ມີ. ອໍ ບໍ່ແມ່ນແລ້ວຊານີ້ ໂອ້ຍ ຜິດສູດແລ້ວ ອອກ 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 ໃຫ້ມັນເຢັນກ່ອນ. ມັນເຢັນກ່ອນບໍ່? ໂດຍ. ໂອ້ຍ ຊິບຫາຍປານ ບາດຄັກ ບາດຊິໄດ້ກິນແຊບໆ ບາດຕິດເຈ້ຍມາເປັນແບບນີ້ບາດນີ້. ໃຫ້ມັນເຢັນກ່ອນ. ເອີ ນັ້ນ ອັນນີ້ຂອງຝາກຈາກນ້ອງ ແມ່ນເກາະ ນ້ອງຮາງບໍ່? ໂດຍ. ມີຫຍັງແດ່ໃສ່ນີ້ ຄືຫວານແທ້ນີ້? ຖົ່ວ. ເອີຍ ຖົ່ວ ໃນໝາກຖົ່ວ ເວີນມີ ຫື? ນີ້ແຫຼະ ດຳໆ. ກິນກີ້ນີ້ຄືບໍ່ມີຊະ? ມີຢູ່ສອງເມັດໄດ໋ ຂອງດີມີໜ້ອຍ ປະຢັດ. ຖົ່ວ ຖົ່ວຫຼາຍຢູ່ເນາະ. ໂອ້ ມັນ ໂອ້ ບໍ່ໄດ້ເລື່ອງຕົວນີ້ ເນາະ ບໍ່ຄັກປານໃດວະ. ບໍ່ ມັນເຢັນ ມັນຕິດຢູ່ ເນາະ. ໂດຍ. ບໍ່ໄດ້ ບໍ່ໄດ້ ເອົາອອກ ເອົາອອກກ່ອນ ບໍ່ບຸນ ອອກເດີ ຕົວນັ້ນ ໃຫ້ມັນເຢັນກ່ອນ. ຕັ້ງໄວ້ເນາະ. ນະ ໂອ້ ບໍ່ໄດ້ ບໍ່ແຊບ. ບໍ່ ກິນຮ້ອນຊິແຊບໄດ໋. ບໍ່ແຊບ. ຢ່າຊະ ຂ້ອຍກິນຜູ້ດຽວຂ້ອຍ. ກິນໂລດຈ້ະ. ອໍ ບໍ່ແຊບ ມັນຕ້ອງມີເຈ້ຍເນາະ. ມີເຈ້ຍຄັກໄດ໋. ເອີ ມີເຈ້ຍ ໄປໄດ້ຊະ ເດີນທາງແລ້ວບາດນີ້ເນາະ. ຄືກັນຫັ້ນແຫຼະ. ອອກເລີຍບໍ່? ວ່າແລ້ວ ເບິດແລ້ວຕິ? ເບິດແລ້ວ ບໍ່ມີຫຍັງແລ້ວບາດນີ້. ເອີ ຈັ່ງວ່າຈັ່ງຄຸຍນຳກັນແຫຼະ ມີແຕ່ວ່າມອບໜ້າທີ່ນີ້ໃຫ້ທາງນ້ອງເພິ່ນ ໂຕະເຕັນນີ້ກໍໃຫ້ເພິ່ນມາກູ້ມ້ຽນ ແລ້ວກໍຮຽບຮ້ອຍແລ້ວ ຈ່າຍຄ່າເຕັນຄ່າຫຍັງໃຫ້ເພິ່ນເດີຫຼ້າເດີ ອ້າຍມອບໃຫ້ມື້ນັ້ນແຫຼະ. ເອົາ ຂ້ອຍກໍກ່ອນຊິເມືອກໍມີຂ່າວດີຢູ່ເດ້ມື້ນີ້ນະ. ເອົາແລ້ວ ເອີ ເອົາ ຂ່າວດີຢູ່ເດ້. ຂ້ອຍບໍ່? ທາງເຈີງ. ໂອ້ຍ ພໍໄດ້ເຕີມນ້ຳມັນເມືອແລ້ວ. ນ້ຳມັນກໍຍັງເຫຼືອເຄິ່ງຖັງແລ້ວຕອນນີ້ ເບິດແລ້ວ. ເວົ້າໄດ້ມາຍາມໃດນີ້ ຈຸກງ່າຍຕະຫຼອດ. ເຕີມມື້ນັ້ນ 600,000 ກ່ອນນັ້ນຫ້າ ບໍ່ຊິປະວ່າກິນຍັງແຊບນັ້ນເບິ່ງ ແປັບດຽວ. ເອົາປະເບິ່ງກ່ອນ ແປັບໜຶ່ງ ດຽວມາຕໍ່. ເອົາ ດຽວເຈົ້າໄປແຈ້ງທາງນ້ອງເຈືອງກ່ອນກໍໄດ້ເນາະ. ມາ ມາ ມາ. ອ່ະ ໂອເຄ ໄປພີ່ນ້ອງ ດຽວຈັ່ງໄປຮັບຂ່າວດີທາງອັນນ່າ ບ່າວບຸນເນາະ. ນ້ອງຮັງ ມາພີ້ລະ. ເອົາ ຈັ່ງຄ່ອຍກວດທຳຄວາມສະອາດ ໄປນັ່ງພຸ້ນລະ ໄປຫາທາງອ້າຍເພິ່ນກ່ອນເດີ. ເອົາ ມາຕໍ່ກັນ ບັດນີ້ແດດເລີ່ມສ່ອງ ຄືວ່າເລີ່ມອົບອຸ່ນແດ່ຈັກໜ້ອຍບາດນີ້ເນາະ. ຢູ່ໃນໃຈສະເໝີ ຮູ້ບໍ່? ມາໃສ່ແວ່ນຕາເທ່ແທ້ບາດນີ້ ໂອ້ຍເນາະ. ເອົາ ຖືວ່າພ້ອມໜ້າພ້ອມຕາກັນບັດນີ້ເນາະ. ໂດຍ. ອັນພະລັກນ້ອຍເຮົາໄດ້ສັບໄປໃສນະ? ພະລັກນອນ ນອນເລີຍ. ໂອ້ ນອນຕັ້ງແຕ່ເຮືອນໃໝ່ມານີ້ນອນສະບາຍເນາະ. ໂດຍ. ເອົາ ດີແລ້ວ ດີແລ້ວ. ເອົາ ມື້ນີ້ເຮົາກໍໄດ້ຮັບ ແລ້ວກໍໄດ້ເບິ່ງ ໂດຍ. ໄດ້ພູດໄດ້ຄຸຍນຳກັນເນາະ. ໂດຍ. ເລື່ອງຫ້ອງນ້ຳຫ້ອງໃນ ຈົບຈາກຂຶ້ນເຮືອນແລ້ວກໍແມ່ນຈັດເລີຍ. ມື້ວານນີ້ກໍຂຸດຫຼຸມ ຫຼຸມກໍຮຽບຮ້ອຍແລ້ວ. ໂດຍ. ມີແຕ່ບາດນີ້ກໍຕິດຕາມເລື່ອງອຸປະກອນໄລ່ລຳລຽງມາບາດນີ້ເນາະ ລຳລຽງມາວ່າຊິມີຫຍັງແດ່. ແຕ່ວ່າແຮ່ນີ້ພໍແລ້ວ ບໍ່ຊຽງບໍ່ເອົາແລ້ວ ເພາະວ່າພໍແລ້ວນີ້ ມີແຕ່ຊິເອົາແຕ່ຊາຍກັບດິນບລັອກ ແລ້ວກະວົງກົບປະຕູໜ້າຕ່າງ ເປັນໄມ້ ໂດຍ. ສັງກະສີເນາະ ແລ້ວກະກະປູນ ໂດຍ ແມ່ນແນ່ເນາະ. ບໍ່ມີປູນໃສ່ບໍ່ໄດ້ແລ້ວເນາະ. ໂອ້ ໃສ່ແວ່ນຕາເທ່ອີ່ຫຼີເນາະ ເຈືອງນີ້. ເອົາ ມີແຕ່ວ່າຄລິບນີ້ກະຄືເກົ່າຄືເດີມເນາະ. ໂດຍ. ຖ້າບໍ່ມີຜູ້ໃຫຍ່ເບິ່ງແຍງ ຖ້າບໍ່ມີ FC ນຳເນາະ ທີ່ເພິ່ນໃຫ້ຄວາມຄິດເຫັນ ແລະກະສະແດງຄວາມດີໃຈນຳເນາະ. ໂດຍ. ກໍຄືທຸກສິ່ງທຸກຢ່າງແຫຼະ ຖ້າບໍ່ມີຄົນຮັກຄົນແພງນີ້ ຈັ່ງໃດກໍບໍ່ມີຫຍັງເກີດຂຶ້ນແນ່ນອນເນາະ. ໂດຍ. ອັນນີ້ກໍເກີດຈາກທາງຊຸມເຈົ້າເອງເດີ ທັງຄອບຄົວ ເຮັດຈັ່ງໃດເພິ່ນຈັ່ງເພິ່ນຮັກເພິ່ນແພງ ກໍມັນຂຶ້ນຢູ່ກັບເຮົາເອງເບິດຫັ້ນແຫຼະ ທຸກສິ່ງທຸກຢ່າງເນາະ ຄຳເວົ້າຄຳຈາ ບຸກຄະລິກ ວຽກງານການສ້າງເນາະ. ໂດຍ. ເອົາ ອັນນີ້ກໍນີ້ແຫຼະ ເກີດທາງຜູ້ໃຫຍ່ໃຈບຸນທີ່ເພິ່ນເຫັນເພິ່ນຊົມເພິ່ນເບິ່ງເພິ່ນແຍງ ແລະເພິ່ນຢາກຊ່ອຍ. ໂດຍ. ເອົາເນາະ ກະເບິດໄປ 1,840,000 ກີບ ແຈ້ງນຳກັນອີກລອບໜຶ່ງ ລອບສຸດທ້າຍແລ້ວບັດນີ້ພີ່ນ້ອງເນາະ. ບິນນີ້ຈະເກັບໄວ້ ຂອບມົກຂອບໃຈທາງພໍ່ວັນດີພ້ອມຄອບຄົວເດີຫຼ້າເດີ. ໂດຍ. ເອົາ ອວຍພອນອວຍໄຊໃຫ້ທາງ ໂດຍ ພໍ່ກັບແມ່ເພິ່ນແດ່ເດີເນາະ. ຂອບໃຈທາງພໍ່ວັນດີຫຼາຍໆເດີ ທີ່ມາເຮັດເຮືອນຊານລານແປນ ແລ້ວກະຫ້ອງນ້ຳຫ້ອງໃນສຳລັບໃຫ້ລູກ ແລ້ວກະຖືວ່າຂອບໃຈທາງພໍ່ວັນດີຫຼາຍໆ. ຂໍໃຫ້ພໍ່ວັນດີຢູ່ດີມີແຮງ ໃຫ້ຢ່ຳເຢັນເປັນສຸກເດີ. ຂໍໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນ ຕື່ນມາຂໍໃຫ້ເຈົ້າໄດ້ເງິນແສນເດີ. ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ສາທຸ. ພໍ່ວັນດີ ຂອບໃຈທາງພໍ່ວັນດີຫຼາຍໆເດີ. ຂໍໃຫ້ພໍ່ວັນດີຢູ່ດີມີແຮງ ຂໍໃຫ້ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ສາທຸ. ແລ້ວກໍຂອບໃຈທາງບ່າວຊຽງນຳເດີ ແລ້ວກໍທີມງານ ຂໍໃຫ້ຢູ່ດີມີແຮງເບິດ ໄປໃສມາໃສກໍໃຫ້ຕະຫຼອດປອດໄພ. ໂດຍ ຂໍໃຫ້ຢູ່ດີມີແຮງ ເຢັນໆເປັນສຸກເດີ ຂໍໃຫ້ສຸກກາຍສະບາຍໃຈເດີ ສາທຸ. ໂອ້ຍ ເອົາ ບາດນີ້ມີແຕ່ວ່າພຸ້ນລະ ອີກປະມານມື້ສອງມື້ສາມມື້. ໂດ ເຈີກັນເຮົາເດີ. ໂດຍ. ຊ່ວງນີ້ກະພາກັນເຮັດໄດ້ວຽກ ມີເຮືອນໃນຊານເນາະ ອັນໃດມັນກະເຮົາຄິດວ່າມັນສະດວກສະບາຍໃນຄອບຄົວກະເຮັດໄປໂລດເດີຫຼ້າເດີ. ໂດຍ. ໝ່ອງອາບນ້ຳອາບໃນກໍຄືອ້າຍເວົ້າຫັ້ນແຫຼະ ພາກັນຈັດແຈງເອງເດີ ຊ່ອຍເຮັດ ໂດຍ ຊ່ອຍປະຄັບປະຄອງກັນໄປເນາະ. ໂດຍ. ເອົາ ບາຍບາຍ ຢູ່ດີມີແຮງ ໂດຍ ພໍ້ກັນອີກສອງສາມມື້. ສະບາຍດີເນາະ. ເອົາ ເດີພີ່ນ້ອງເດີເນາະ ບາດນີ້ເດີນທາງກ່ອນບາດນີ້ ເພາະວ່າມາຕັ້ງແຕ່ວັນທີ 3 ເນາະ ວັນທີ 11 ກໍໄດ້ຈັກມື້ແລ້ວພີ່ນ້ອງເອີຍ ແປດມື້ເດ້ເນາະ ແປດມື້ ອາທິດປາຍພີ່ນ້ອງເອີຍເນາະ. ວ່າເຮົາມາຕິດຕາມເລື່ອງຂຶ້ນບ້ານເຮືອນຊານນີ້ແຫຼະ ແລ້ວກໍແມ່ນມາຕໍ່ໂຕນີ້ເນາະ. ເອົາ ກະຄືເກົ່າເລີຍພີ່ນ້ອງເດີເນາະ ຕິດຕາມເບິ່ງນຳກັນໂຕນີ້ເລື່ອງຫ້ອງນ້ຳຫ້ອງໃນບາດນີ້ເນາະ ແລ້ວກະທາງບໍ່ບຸນມານປ່າເຮົາເນາະ ເປີດຍອດສົມທົບຊື້ລົດຈັກໃຫ້ທາງນ້ອງເພິ່ນພີ່ນ້ອງເອີຍ. ອັນນີ້ກໍຖືວ່າສຳຄັນທີ່ສຸດ ຫຼັກໆເລີຍແຫຼະນະພີ່ນ້ອງເນາະ ເປັນລົດຈັກຍານພາຫະນະໄປມາຫາສູ່ເຮັດວຽກເຮັດງານ ຖ້າບໍ່ມີໂຕນີ້ນີ້ ໂອ້ຍ ຍາກເລີຍພີ່ນ້ອງເອີຍ ເນາະ. ເອົາ ຍັງວ່າຈັ່ງຄຸຍນຳກັນ ບາດນີ້ເມືອບ້ານເມືອຊ່ອງກ່ອນພີ່ນ້ອງ ຢ້ຽມບ້ານຢ້ຽມຊ່ອງພຸ້ນແຫຼະ ເດີນທາງກ່ອນບາດນີ້ພີ່ນ້ອງເນາະ. ອ່ະ ພົບພໍ້ກັນໃນຄລິບໜ້າເດີເນາະ. ຂອບມົກຂອບໃຈ ຂອບບຸນຂອບຄຸນ ສາທຸອະນຸໂມທະນາບຸນກັບທາງພໍ່ວັນດີພ້ອມຄອບຄົວເນາະ ທີ່ໄດ້ມອບເງິນສົມທົບເນາະ ເລື່ອງຫ້ອງນ້ຳຫ້ອງໃນນີ້ແຫຼະພີ່ນ້ອງເນາະ. ກະທຸກຂັ້ນຕອນ ທຸກມອບ ທຸກເວລາ ບໍ່ຊຽງຈະເກັບບິນນີ້ໄວ້ ແລ້ວກະຈັ່ງຍອດສະຫຼຸບ ແລ້ວກະຈັ່ງມາໄລ່ເບິ່ງນຳກັນອີກເທື່ອໜຶ່ງ. ບາດນີ້ພີ່ນ້ອງ ບິນນີ້ບໍ່ຊຽງຈະເກັບໄວ້ເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີ ສະບາຍດີ ເດີນທາງກ່ອນ.